ຮາໂຫຼ ສະບາຍດີເນາະ ສະບາຍດີໃຈເທຣດເດີຍາມເຊົ້ານະ ມາພົບກັນໃໝ່ເນາະ ມາວາງແຜນໃນການເທຣດໃນມື້ນີ້ນະເນາະ. ມື້ນີ້ເນາະ ເຮົາຈະມາວາງແຜນເທຣດທອງຄຳກັນກ່ອນເນາະ. ສຳລັບແຜນເທຣດທອງຄຳໃນມື້ນີ້ເນາະ ທີ່ເຮົາວິເຄາະກັນມື້ວານນະເນາະ ທີ່ເຮົາວິເຄາະກັນມື້ວານນະ ກໍຄືມັນມີໂອກາດທີ່ຈະທຸບລົງເນາະ ແຕ່ມັນກະທຸບລົງເນາະ ທຸບລົງຢູ່ເນາະ ໜ້ອຍໜຶ່ງ ປະມານແຕ່ນີ້ໄປປະມານເກືອບ 2,000 ຈຸດເນາະ 2,000 ຈຸດທີ່ມັນທຸບຕົວລົງມາ. ມັນກໍທຸບ ຫຼັງຈາກມັນທຸບໄປແລ້ວນະ ມັນກະກັບມາເນາະ ກັບມາແຖວບໍລິເວນ 2,500 ຄືເກົ່າເນາະ ແລ້ວກະມາໄຊເວເນາະ ໄຊເວເພື່ອຈະຫຼີກທາງນະ. ແລະ ກຣາຟທີ່ມັນສະເຫຼີຍປັດຈຸບັນນີ້ເນາະ ມັນຄ່ອນຂ້າງຈະຊັດເຈນເນາະ ເຊິ່ງເປັນ PA buy ທີ່ຊັດເຈນຢູ່ໃນ time frame day ແລະກະ time frame week ເຊິ່ງເນາະ ເຊິ່ງມັນກະທະລຸແນວຕ້ານເນາະ ຈິດວິທະຍາໄປແລ້ວ ກໍຄື 2,500 ນີ້. ສຳລັບໃນມື້ນີ້ເນາະ ໂດຍສ່ວນຕົວແລ້ວເນາະ ຂ້າພະເຈົ້າເອງກະຍັງເບິ່ງວ່າເປັນໜ້າ buy ນະເນາະ ກະຄືລໍໃຫ້ມັນຫຍໍ້ລົງມາກ່ອນ. ຈຸດ buy ເນາະ ສຳລັບສ່ວນຕົວແລ້ວກະຢູ່ທີ່ລາຄາ 02 ເນາະ 2502 ນີ້ ກະ buy ກະຈະໄດ້ປຽບກ່ອນນະເນາະ ແລ້ວກະຖືໄປໃຫ້ມັນເຮັດ new high ນະ ເພາະວ່າກຣາຟນີ້ນະ ມັນສະເຫຼີຍແລ້ວນະ ມັນມີໂອກາດທີ່ຈະທະລຸເນາະ ທະລຸທຸກຕ້ານເພື່ອຈະເຮັດ new high ໃໝ່. ເພາະວ່າທຳມະດາແລ້ວນະ ກຣາຟຊຸດນີ້ນະ ຊຸດນີ້ນະ ປົກກະຕິເນາະ ຖ້າວ່າປົກກະຕິ ຖ້າວ່າບໍ່ມີອີ່ຫຍັງມາເຂົ້າ ວ່າຈະເປັນຂ່າວອີ່ຫຍັງຕ່າງໆເນາະ ທຳມະດາມັນຂຶ້ນໄປ new high ແລ້ວ ເພາະວ່າມັນທົດສອບນະ ທົດສອບ 2,500 ນີ້ນະ ຄ່ອນຂ້າງຈະຫຼາຍຄັ້ງເລີຍເນາະ ຫຼາຍຄັ້ງເລີຍເນາະ ກໍເກີນກວ່າສາມຄັ້ງເນາະ ແບບນີ້ນະ ທະລຸມາເນາະ ເຄຍ ທະລຸລົງມາ ຂຶ້ນໄປເຄຍ ລົງໄປເຄຍ ລົງໄປລົງມາຢູ່ແຖວນີ້ແຫຼະນະ. ແລະກຣາຟຊຸດນີ້ນະ ມັນສະເຫຼີຍເນາະ ສະເຫຼີຍບອກວ່າຂ້ອຍຈະບິນເດ້ເນາະ ຂ້ອຍຈະບິນນະ. ຖ້າວ່າມັນຂຶ້ນນີ້ ຖືວ່າມັນບິນເລີຍໄດ໋ເນາະ ກຣາຟແບບນີ້ນະ. ແລ້ວກະໂຊນ low ກະມີ 71 72 ນີ້ກະມາທົດສອບມາສາມຄັ້ງແລ້ວ. ຖ້າວ່າມັນຫຼຸດລົງມານີ້ນະ ຫຼຸດລົງມາອີກຄັ້ງນີ້ນະ ກຣາຟກະມີໂອກາດທີ່ຈະທຸບເນາະ ທຸບລົງມາ. ແຕ່ວ່າປັດຈຸບັນນີ້ມັນສະເຫຼີຍວ່າມັນຈະບິນເນາະ ກໍຄວນລະວັງນະ. ກະຈຸດ buy ກະຢູ່ທີ່ 2502 01 ລໍ buy ໄດ້ຢູ່ຈຸດນີ້ ແລ້ວກະເກັບຂຶ້ນໄປຈົນໃຫ້ມັນເຮັດ new high ໃໝ່ນະເນາະ. ຄືກຣາຟຊຸດນີ້ກະເບິ່ງວ່າເປັນໜ້າ buy ງ່າຍໆເລີຍນະ ມັນສະເຫຼີຍໃຫ້ແລ້ວ. ແລະຄູ່ເງິນເນາະ ຄູ່ເງິນກະ ສ່ວນ UJ ເນາະ ກະສ່ວນຕົວກະຍັງເບິ່ງວ່າເປັນໜ້າ buy ເນາະ ຄືເຮົາ buy ມາແຕ່ມື້ວານ ແລ້ວກະເກັບກຳໄລໄປລອບໜຶ່ງແລ້ວເນາະ ແລ້ວກະຍັງຖືໄມ້ buy ໄມ້ໜຶ່ງເນາະ ກະຍັງເບິ່ງວ່າເປັນໜ້າ buy. ເພາະວ່າຫຍັງ? ເພາະວ່າຕອນນີ້ນະ ກຣາຟມັນເປັນ PA buy ສຳເລັດແລ້ວເນາະ ແຕ່ວ່າຍັງບໍ່ທັນສົມບູນ. ຖ້າຈະໃຫ້ສົມບູນກໍໃຫ້ແທ່ງປັດຈຸບັນນີ້ປິດເໜືອໃສ່ພວກນີ້ ກໍຖືຍາວໄປເລີຍເນາະ. GU ກໍລໍ buy ຢູ່ໂຊນລຸ່ມຄືເກົ່າ EU ກໍຄືເກົ່າເນາະ ຍັງເບິ່ງວ່າມີໂອກາດທຸບລົງກໍ buy ໄປຕໍ່ເນາະ. ນີ້ສຳລັບແຜນການເທຣດມື້ນີ້ເນາະ ໃຜທີ່ເທຣດກໍລະວັງກັນໄວ້ເລີຍເນາະ.